ທຳວິໄນຂອງພະພຸດທະເຈົ້າກໍດີນະ ຍັງມີຢູ່ພຽງໃດ ຄວາມສຸກຂອງເທວະດາ ແລະ ມະນຸດທັງຫຼາຍກໍຍັງມີຢູ່ພຽງນັ້ນ. ດູກ່ອນພິກຂຸທັງຫຼາຍ, ເມື່ອພະສຸຄົດພະພຸດທະເຈົ້າກໍດີ ຫຼື ລະບຽບວິໄນຄຳສັ່ງສອນຂອງພະສຸຄົດກໍດີ ຍັງຄົງມີໃນໂລກພຽງໃດ, ອັນນັ້ນກໍຍັງເປັນໄປເພື່ອຄວາມເກື້ອກູນແກ່ມະຫາຊົນເປັນຢ່າງຍິ່ງ, ເພື່ອຄວາມສຸກຂອງມະຫາຊົນເປັນຢ່າງຍິ່ງ, ເພື່ອອະນຸເຄາະແກ່ໂລກ, ເພື່ອປະໂຫຍດ, ເພື່ອຄວາມເກື້ອກູນ, ເພື່ອຄວາມສຸກແກ່ເທວະດາ ແລະ ມະນຸດທັງຫຼາຍຢູ່ພຽງນັ້ນ. ດູກ່ອນພິກຂຸທັງຫຼາຍ, ພະສຸຄົດນັ້ນຄືໃຜ? ຄືຕະຖາຄົດ ພະພຸດທະເຈົ້ານະ ບັງເກີດຂຶ້ນໃນໂລກນີ້ ເປັນພະອະລະຫັນ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ສົມບູນດ້ວຍວິດຊາ ແລະ ຈະລະນະ, ເປັນຜູ້ໄປແລ້ວດ້ວຍດີ, ເປັນຜູ້ຮູ້ໂລກຢ່າງແຈ່ມແຈ້ງ, ເປັນສາລະຖີ ຝຶກຄົນຜູ້ຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ, ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ເບີກບານແລ້ວ, ຈຳແນກທຳສັ່ງສອນສັດ. ນີ້ຄືພະສຸຄົດ. ດູກ່ອນພິກຂຸທັງຫຼາຍ, ລະບຽບວິໄນຂອງພະສຸຄົດນັ້ນຄືຫຍັງໜໍ? ຄືຕະຖາຄົດສະແດງທຳງົດງາມໃນເບື້ອງຕົ້ນ, ທ່າມກາງ ແລະ ທີ່ສຸດ, ປະກາດພົມມະຈັນພ້ອມທັງອັດຖະ, ພ້ອມທັງພະຍັນຊະນະ, ບໍລິສຸດບໍລິບູນສິ້ນເຊີງ. ທຳມະທີ່ຕະຖາຄົດສະແດງ, ພົມມະຈັນທີ່ຕະຖາຄົດປະກາດ, ນີ້ແຫຼະ ຄືລະບຽບວິໄນຂອງພະສຸຄົດ. ດູກ່ອນພິກຂຸທັງຫຼາຍ, ເມື່ອພະສຸຄົດກໍດີ ຫຼື ລະບຽບວິໄນຂອງພະສຸຄົດກໍດີ ຍັງຄົງມີຢູ່ໃນໂລກພຽງໃດ, ອັນນັ້ນກໍຍັງເປັນໄປເພື່ອຄວາມເກື້ອກູນແກ່ມະຫາຊົນເປັນຢ່າງຍິ່ງ, ເພື່ອຄວາມສຸກຂອງມະຫາຊົນເປັນຢ່າງຍິ່ງ, ເພື່ອອະນຸເຄາະແກ່ໂລກ, ເພື່ອປະໂຫຍດ, ເພື່ອຄວາມເກື້ອກູນ, ເພື່ອຄວາມສຸກແກ່ເທວະດາ ແລະ ມະນຸດທັງຫຼາຍຢູ່ພຽງນັ້ນ.